ຕົກ ຝົນຕົກ ມັນຂຶ້ນຫຼາຍທຸກຄົນ ກໍເລີຍວ່າ ຄັນຊິກິນເຂົ້າບໍ່ມີອາຫານກິນທຸກຄົນ ກໍຄົນດຽວຫັ້ນນະ ກໍເຫງົາຄືກັນເລີຍ ບໍ່ໄດ້ແລ້ວ. ສະບາຍດີ FC ທຸກຄົນ ມື້ນີ້ບັນຍາກາດກາງແຄມທຸກຄົນ ສາວສຸກະຢູ່ເຮືອນ ເພາະວ່າຝົນຕົກທຸກຄົນ ມື້ນີ້ກະບໍ່ມີຫຍັງທຸກຄົນ ກະຊິຮັບຊົມໃຫ້ FC ທຸກຄົນມາເບິ່ງວ່າສາວສຸກເຮັດອີ່ຫຍັງແດ່ທຸກຄົນ. ຫາສາວສຸກມື້ນີ້ກະລ້ຽງແບ້ທຸກຄົນ ແຕ່ວ່າລ້ຽງແບ້ຢູ່ເຮືອນຫັ້ນແຫຼະ. ວັນນີ້ສາວສຸກກະຢູ່ເຮືອນ ເພາະວ່າຝົນຕົກຫັ້ນນະ. ຈັ່ງໃດກະມາເບິ່ງນຳກັນເລີຍເດີ ເພາະວ່າມື້ນີ້ມັນລົມແຮງທຸກຄົນ ເພາະວ່າເຂົາມີຄົນເວົ້າວ່າພາຍຸຊິມາວັນທີ 15 ທຸກຄົນ ວັນທີ 15 ເຂົາວ່າລົມແຮງ ພາຍຸມາ ແຕ່ວ່າບໍ່ຮູ້ວ່າຈັກຊິຖືກບ່ອນບ້ານທີ່ຫຍັງບໍ່ນະ ຫຼືວ່າເປັນຄົນລະບ້ານນະ ເປັນຄົນລະບ້ານ. ນີ້ສາວສຸກກະຢູ່ເຮືອນທຸກຄົນ ຢູ່ເຮືອນຄົນດຽວ ເຫັນບໍ່ທຸກຄົນ ເພາະວ່າລົມແຮງຢູ່ທຸກຄົນ ຝົນຕົກ ແຕ່ວ່າຝົນຕົກມັນກະບໍ່ໄດ້ແຮງປານໃດ ແຕ່ວ່າມັນກະລົມທຸກຄົນ. ຈັ່ງໃດກະ ນີ້ທຸກຄົນເຫັນບໍ່ ນີ້ສາວສຸກກະຊິ ນີ້ທຸກຄົນ ໄປໃສບໍ່ໄດ້ເລີຍທຸກຄົນ. ເຫັນບໍ່? ເວລາສາວສຸກກະຊິຖ່າຍຄລິບ ແຕ່ວ່າສາວສຸກຢາກອອກນອກທຸກຄົນ ແຕ່ວ່າສາວສຸກກະຊິອອກແນວໃດທຸກຄົນ ເບິ່ງ ຝົນຕົກນະ ເຮົາອອກບໍ່ໄດ້ເລີຍທຸກຄົນ ມີແຕ່ຢູ່ເຮືອນນະທຸກຄົນ. ປ້າດ ບ່ອນນີ້ກະຄືເວລາເຮົາດັງໄຟທຸກຄົນ ເຮົາໜຶ້ງເຂົ້າ ຫຼືວ່າເຮົາຊິແກງອີ່ຫຍັງກິນ. ນີ້ເຮືອນສາວສຸກກະປະມານນີ້ທຸກຄົນ. ວ້າຍ ທຸກຄົນ ອັນນີ້ກະຄືມອງທຸກຄົນ ເວລານັ້ນສາວສຸກກະໄປໃສ່ມອງ ແຕ່ວ່າສາວສຸກກະນ້ຳຫຼາຍ ສາວສຸກກະບໍ່ກ້າໃສ່ທຸກຄົນ. ຖ້ວຍກະປະມານສ່ຳນີ້ແຫຼະທຸກຄົນ. ອັນນີ້ກະຄືປາທີ່ສາວສຸກສອນແຫຼະທຸກຄົນ ເຮົາເຮັດປາແດກທຸກຄົນ ເພາະວ່າເຮົາໃສ່ບ່ອນນີ້ ເຮົາເຮັດປາແດກທຸກຄົນ ປານ້ອຍໆນະ. ອັນນີ້ກະຄືປາທີ່ສາວສຸກໄປສອນມື້ນີ້ທຸກຄົນ ມື້ສາວສຸກໄປສອນມື້ນີ້ ແຕ່ວ່າມັນບໍ່ໄດ້ຫຼາຍທຸກຄົນ. ສາວສຸກກະຊິບໍ່ໄດ້ຖ່າຍໃຫ້ FC ທຸກຄົນ ເພາະວ່າຝົນຕົກນະທຸກຄົນ ອອກນອກບໍ່ໄດ້ເລີຍ. ນີ້ກະເຮືອນສາວສຸກກະປະມານນີ້ທຸກຄົນ ບໍ່ໄດ້ໃຫຍ່ຄືຄົນອື່ນທຸກຄົນ. ສາວສຸກຢາກອອກຖ່າຍຄລິບຢູ່ນອກທຸກຄົນ ຢາກອອກຖ່າຍຄລິບຢູ່ນອກ ແລ້ວກະວຽກຢູ່ເຮືອນຫັ້ນນະ ແຕ່ວ່າອອກໄປໃສບໍ່ໄດ້ທຸກຄົນ ເພາະວ່າຝົນຕົກຫັ້ນນະ. ຝົນຕົກອອກໄປໃສບໍ່ໄດ້ເລີຍ. ສາວສຸກກະໄດ້ຍິນສຽງແບ້ສາວສຸກຮ້ອງທຸກຄົນ ເພາະວ່າຝົນຕົກຫັ້ນນະ ສາວສຸກກະມັດ ເພາະວ່າຢ້ານມັນໄປຫັ້ນນະທຸກຄົນ ເພາະວ່າສາວສຸກກະບໍ່ມີຄົນຢູ່ເຮືອນ ບໍ່ມີໃຜເຝົ້າເຮືອນນະ ເພາະວ່າກະບໍ່ມີຫຍັງຢູ່ເຮືອນ ແຕ່ວ່າເຮົາປະບໍ່ໄດ້ທຸກຄົນ ເພາະວ່າບ້ານສາວສຸກ ບາງຄົນກະເປັນຄົນດີ ບາງຄົນກະເປັນຄົນບໍ່ດີເນາະ ເຮົາຢ້ານ ຫຼືວ່າເຂົາຂຶ້ນຢູ່ເຮືອນເຮົາ ເຮົາບໍ່ຮູ້ວ່າ ເຖິງວ່າເຮົາບໍ່ມີເງິນຄຳເງິນທອງນະທຸກຄົນ ແຕ່ວ່າເຮົາກະບໍ່ໃຫ້ຄົນອື່ນເຂົ້າມາ ບໍ່ໃຫ້ເຮັດໃນເຮືອນເຮົາແນວໃດກໍບໍ່ໃຫ້ເຂົ້າເຮືອນນະ. ຖ້າວ່າເຮົາຢູ່ໃນເຮືອນກະໄດ້ຢູ່ທຸກຄົນ ແຕ່ວ່າເຂົາຂຶ້ນ ແຕ່ວ່າບໍ່ມີຄົນ ມັນບໍ່ດີທຸກຄົນ ມັນ ອັນນີ້ບ່ອນນີ້ກະຄືຫ້ອງນອນອີ່ແມ່ສາວສຸກສອງຄົນທຸກຄົນ ເພາະວ່າແມ່ສາວສຸກສອງຄົນທຸກຄົນ ພໍ່ຜູ້ໜຶ່ງແມ່ສອງຄົນ ບາງຄົນກະຖາມວ່າທຸກຄົນ ເພາະວ່າບາງຄົນກະຖາມວ່າ ເປັນຫຍັງສາວສຸກຄືມີແມ່ສອງຄົນ ແລ້ວກະຢ້ານສາວສຸກຮັກແຕ່ແມ່ສາວສຸກຫັ້ນນະ ແຕ່ວ່າຄວາມຈິງສາວສຸກກະຮັກເບິດທຸກຄົນ ແຕ່ສາວສຸກວ່າລົມແຮງເລີຍທຸກຄົນ ເພາະວ່າລົມແຮງ ບ່ອນນີ້ ກັນຢູ່ແຫຼະ ແຕ່ວ່າ ເພາະວ່າອີ່ແມ່ສາວສຸກສອງຄົນເປັນພີ່ນ້ອງກັນນະ ເປັນພີ່ນ້ອງກັນ ເອົາພໍ່ດຽວກັນເລີຍ. ແຕ່ວ່າຕ້ອງຜິດກັນ ແຕ່ວ່າບໍ່ໄດ້ຕີກັນ ແຄ່ຖຽງກັນຊື່ໆ ແລ້ວກະຫາຍທຸກຄົນ ບໍ່ໄດ້ເອົາເຕັມໃຈເດີນະທຸກຄົນ. ເພາະວ່າ ກໍເລີຍວ່າອີ່ແມ່ສາວສຸກກໍຢູ່ໄດ້ດົນສ່ຳນີ້ແຫຼະທຸກຄົນ ຫາກະດົນແລ້ວເດ້ ອີ່ແມ່ສາວສຸກຢູ່ນຳກັນກັບອີ່ພໍ່ສາວສຸກ ກະອີ່ແມ່ສອງຄົນມັນກໍດົນແລ້ວທຸກຄົນ ຢູ່ນຳກັນ. ຕອນນີ້ກະແບບອອກໄປໃສບໍ່ໄດ້ທຸກຄົນ ກໍເລີຍວ່າຮັບສົ່ງໃຫ້ FC ຢູ່ເຮືອນຄືເກົ່າທຸກຄົນ ແບບອອກໄປໃສບໍ່ໄດ້ ຖ່າຍຄລິບ ຢາກຖ່າຍຄລິບ ແຕ່ວ່າອອກໄປໃສບໍ່ໄດ້ເລີຍທຸກຄົນ ເພາະວ່າຝົນຕົກຫັ້ນນະ ຝົນຕົກອອກໄປໃສບໍ່ໄດ້ເລີຍທຸກຄົນ ກໍເລີຍວ່າສະຫຼຸບກັບຢູ່ເຮືອນນີ້ແຫຼະ. ບ່ອນນີ້ກໍຄືຫ້ອງນອນ ຫ້ອງນອນອີ່ພໍ່ສາວສຸກທຸກຄົນ. ສ່ວນຢູ່ນີ້ກໍຄືຫ້ອງນອນອີ່ພໍ່ ຫ້ອງນອນອີ່ແມ່ສາວສຸກສອງຄົນເລີຍທຸກຄົນ. ບາງຄົນກໍຖາມວ່າເປັນຫຍັງສາວສຸກຄື ມີຫຼາຍຄົນເນາະຖາມວ່າທີ່ອ້າຍສາວສຸກກັບມານະ ບໍ່ໄດ້ໄປເຮັດວຽກ ແຕ່ຍັງບໍ່ທັນເຮັດວຽກທຸກຄົນ ມັນດົນປະມານອາທິດໜຶ່ງແຫຼະ ປະມານ 1 ເດືອນແຫຼະທຸກຄົນ ປະມານເດືອນໜຶ່ງ ປະມານເດືອນໜຶ່ງແຫຼະ ແຕ່ວ່າບໍ່ໄດ້ເຮັດວຽກເລີຍທຸກຄົນ ບໍ່ໄດ້ເຮັດວຽກ ກໍເລີຍວ່າເມືອຢູ່ບ້ານຫັ້ນນະ ເມືອ ເຂົາວ່າເມື່ອຍນະ ເມືອພັກກ່ອນ ເມືອຢາມອີ່ແມ່. ຂ້ອຍວ່າສ່ຳນີ້ກໍຍັງເມືອຢາມ ແຕ່ລາວວ່າບໍ່ມີວຽກຊິເຮັດຫັ້ນນະ ຢູ່ນັ້ນກໍແບບມີແຕ່ຊ່ອຍເຂົາເຮັດວຽກເນາະ ບໍ່ໄດ້ໄປເຮັດ ບໍ່ໄດ້ລົງ ຄັນວ່າຊິລົງນະກໍບໍ່ມີເງິນແລ້ວບັດນີ້ນະ. ຊິເຮັດແນວໃດທຸກຄົນ ເພາະວ່າລາວກໍຢາກເມືອບາດ ຕອນນີ້ລາວກໍເມືອແລ້ວ ຖ້າຊິລົງເຮັດງານເຮັດວຽກອີກກະໄປຕໍ່ອີກທຸກຄົນ. ຕອນນີ້ອ້າຍສຸກກໍຍັງຢູ່ເຮືອນ ແຕ່ວ່າຕອນນີ້ອ້າຍສາວສຸກກໍໄປລ້ຽງງົວແລ້ວທຸກຄົນ. ບໍ່ໄດ້ຖາມເລີຍລາວ. ທຸກຄົນ ຝົນຕົກນະ ຢູ່ພຸ້ນ ມັນກໍມືດມືດເລີຍທຸກຄົນ ຢູ່ພຸ້ນນະ ຝົນຕົກແຖມລົມແຮງທຸກຄົນ. ສາວສຸກກໍຢ້ານ ອອກໄປໃສບໍ່ໄດ້ທຸກຄົນ ຢ້ານ ຖ່າຍຄລິບກໍອອກໄປໃສບໍ່ໄດ້. ເບິ່ງນະ ຢູ່ພຸ້ນທຸກຄົນ ເຫັນບໍ່? ອັນນີ້ກໍຄືເຮືອນຄົວສາວສຸກທຸກຄົນ ແຕ່ວ່າມັນປຽກໝົດທຸກຄົນ ຢູ່ບໍ່ໄດ້ເລີຍທຸກຄົນ. ແຕ່ວ່າອ້າຍສາວສຸກກັບເອື້ອຍພາຍສາວສຸກກະນອນຢູ່ນີ້ແຫຼະທຸກຄົນ. ຖ້າວ່າຝົນຕົກກະນອນຢູ່ນີ້ທຸກຄົນ ນອນຢູ່ໃກ້ໆກັບສາວສຸກຫັ້ນແຫຼະ. ແນວສາວສຸກກໍບໍ່ຮູ້ວ່າເຂົາເອີ້ນແນວໃດນະ. ເບິ່ງແມ່ສຸກ ບາງຄົນວ່າສາວສຸກກິນເຂົ້າກັບແມວ ຄືໜ້າຮັກແທ້ວ່າ. ປ້າທຸກຄົນ ຕອນນີ້ກະ ທຸກຄົນ ຄືເປັນຕາຢ້ານອີ່ຫຼີທຸກຄົນ ເພາະວ່າຝົນຕົກນະ ຝົນຕົກ ຝົນຕົກກະສາວສຸກມັນກະບໍ່ຢ້ານ ແຕ່ວ່າລົມແຮງອີ່ຫຼີທຸກຄົນ ລົມແຮງຈົນອີ່ແມ່ສາວສຸກເວລາລົມຫັ້ນນະ ຢູ່ ບໍ່ໄດ້ນອນໄດ໋ ຢູ່ເຮືອນນະ ນອນຢູ່ຕາລາງທຸກຄົນ ນອນຢູ່ຕາລາງ ເພາະມັນຢ້ານເດ້ ຢ້ານເດ້ທຸກຄົນ. ສາວສຸກກໍຍັງຢ້ານເດ້ ຍັງຢ້ານ ເພາະວ່າບໍ່ຮູ້ວ່າມັນ ເຂົາເອີ້ນນຳແນວໃດ ສາວສຸກເອງກໍບໍ່ຮູ້ຈັກແນວໃດເຂົາເອີ້ນນະ. ຕອນນີ້ສາວສຸກກໍບໍ່ສະບາຍທຸກຄົນ ເພາະວ່າບໍ່ສະບາຍນະ ຫາກະສາວສຸກເມືອແຕ່ສອນປານະທຸກຄົນ ເມືອແຕ່ສອນປາ ແຕ່ເບິ່ງເສື້ອຜ້າສາວສຸກນະ ເພາະວ່າບໍ່ມີເສື້ອຊິນຸ່ງແລ້ວ ນຸ່ງແຕ່ເສື້ອອັນນີ້ແຫຼະທຸກຄົນ. ເພາະວ່າທຸກຄົນແບບແນວໃດເອີ້ນ ຝົນຕົກນີ້ອອກບໍ່ໄດ້ ໄປ ອອກຊິໄປວ່າ ສາວສຸກວ່າຊິໄປເບິ່ງໄຮ່ທຸກຄົນ ແຕ່ວ່າແບບຝົນຕົກ ຝົນຕົກຕະຫຼອດນະ ກໍເລີຍວ່າບໍ່ໄດ້ໄປຢູ່ໄຮ່. ຖ້າຜູ້ໃດທີ່ໃຫ້ສາວສຸກ ຫຼືວ່າໃຫ້ສາວສຸກອອກຖ່າຍຢູ່ນອກ ຫຼືຖ່າຍຄລິບແບບໃດກະແມ່ນບໍ່ເດີທຸກຄົນ. ບາງຄົນກະໃຫ້ສາວສຸກລ່າປາແບບໂບລານ ຊິຫາແນວໃດທຸກຄົນ. ໃຫ້ສາວສຸກຫາປາແບບໂບລານ ຊິຫາແນວໃດທຸກຄົນ. ຊ່ວງນີ້ກະຝົນຕົກດຸຕະຫຼອດທຸກຄົນ ແລ້ວກະນ້ຳມັນຂຶ້ນຫຼາຍທຸກຄົນ ກະເລີຍວ່າເຮົາເຮັດບໍ່ໄດ້ທຸກຄົນ ຍອມອີ່ຫຼີ. ແຕ່ວ່າຄັນວ່ານ້ຳບໍ່ໄດ້ຂຶ້ນຫັ້ນນະ ເຮົາກະເຮັດ ເຮົາຫາກິນມັນກະງ່າຍຄືກັນທຸກຄົນ ງ່າຍແບບເຮົາແວ່ ເຮົາກະໄດ້ກິນ ຄັນວ່າເຮົາເຮັດແລ້ວເຮົາກະໄດ້ກິນປາ. ແຕ່ອັນນີ້ນະ ນ້ຳຫຼາຍທຸກຄົນ ສາວສຸກມີແຕ່ຊ້ອນ ເອົາສະດຸ້ງກະໄປຊ້ອນແຫຼະທຸກຄົນ. ບາງເທື່ອກະເອົາເບັດ ບາງເທື່ອກະໃສ່ໝໍ ແຕ່ວ່າໃສ່ໝໍມັນບໍ່ໄດ້ແລ້ວ ເຮົາເອົາມຸ້ງເຮົາມາຊ້ອນປານະ. ບາງເທື່ອກະເອົາມຸ້ງມາຊ້ອນປາ ແຕ່ວ່າສາວສຸກກະ ຝົນຕົກນີ້ນະ ຖ່າຍຄລິບໃຫ້ FC ເບິ່ງ ເພາະວ່າເຮົາບໍ່ໄດ້ທຸກຄົນ. ສຳລັບສາວສຸກມັກຖ່າຍຄລິບນະ ມັກຖ່າຍຄລິບທຸກຄົນ ກະເລີຍວ່າຢາກໃຫ້ FC ມາເບິ່ງຫັ້ນນະ ແບບວ່າມັນຈະເປັນແນວໃດນະທຸກຄົນ. ແຕ່ວ່າຝົນຕົກມັນລົມແຮງທຸກຄົນ ເວລາເຮົາໄປນະ ມັນກະຊິແນວໃດ ມັນຊິເອົາແຕ່ໂຕເຮົາເລີຍເດ້. ເວລາສາວສຸກໄປເບິ່ງ ສາວສຸກກະຊິໄປລົງເຮືອນ ວ່າຊິລົງຈາກເຮືອນນະ ໄປເບິ່ງເຂົາໄປຊ້ອນປາ ແຕ່ວ່າຢ້ານ ຢ້ານ ແຕ່ວ່າບໍ່ໄດ້ໄປຊ້ຳ. ຕອນນີ້ສາວສຸກກະບໍ່ໄດ້ກິນເຂົ້າທຸກຄົນ ເພາະວ່າຍັງບໍ່ທັນຊິກິນເຂົ້າ ບໍ່ມີອາຫານກິນທຸກຄົນ ກະເລີຍວ່າບໍ່ໄດ້ກິນເຂົ້ານະ. ບາງຄົນກະວ່າມັກເບິ່ງສາວສຸກ ມັກເບິ່ງສາວສຸກ ແຕ່ວ່າສາວສຸກເວົ້າຄ່ອຍທຸກຄົນ ບໍ່ໄດ້ຄ່ອຍປານໃດຄືກັນເດ້ ສາວສຸກເວົ້າ ແຕ່ວ່າມາໂທລະສັບສາວສຸກມັນກະບໍ່ງາມທຸກຄົນ ເພາະວ່າມັນບໍ່ໄດ້ທຸ່ມປານໃດທຸກຄົນ ເພາະວ່າມັນກະຕົກນ້ຳຢູ່ແລ້ວ ມັນຖືກນ້ຳຢູ່ແລ້ວທຸກຄົນ ກະເລີຍວ່າມັນບໍ່ຄ່ອຍຊັດປານໃດທຸກຄົນ. ມັນບໍ່ຄ່ອຍຊັດປານໃດ ເວລາສາວສຸກເວົ້າມັນກະເວົ້າແຮງຄືກັນ ແຕ່ວ່າມັນບໍ່ງາມຫັ້ນນະ. ໂທລະສັບສາວສຸກມັນບໍ່ງາມ ກະເລີຍວ່າມັນເປັນແບບນີ້ທຸກຄົນ. ກະມື້ນີ້ກະຢູ່ຄົນດຽວທຸກຄົນ ແບບຢູ່ຄົນດຽວນະ ມັນກະເຫງົາຄືກັນທຸກຄົນ. ບາງຄົນກະວ່າ ເຈົ້າບໍ່ໄດ້ເຫງົາບໍ່ ສາວສຸກຢູ່ຄົນດຽວຫັ້ນນະ ກະເຫງົາຄືກັນ. ຜູ້ໃດວ່າຊິບໍ່ເຫງົາຫັ້ນນະ ແບບເຮົາຢູ່ຄົນດຽວ ຢາກມີໝູ່ມາຢູ່ນຳຫັ້ນນະ. ແລະ ເພິ່ນວ່າມີ FC ຝັ່ງໄທກະມາຢ້ຽມມາຢາມ ບາງຄົນກະວ່າ FC ຝັ່ງໄທທີ່ວ່າຢາກມາຢ້ຽມມາຢາມສາວສຸກນະ ກະບໍ່ມີບັນຫາດອກ ມາຢ້ຽມມາຢາມໄດ້ ແຕ່ວ່າບໍ່ມີຫຍັງ ບໍ່ມີຫຍັງ ແຕ່ວ່າອີ່ຫຍັງທີ່ສາວສຸກກິນ ກິນ ອີ່ຫຍັງທີ່ສາວສຸກກິນ ກິນອັນນັ້ນແຫຼະທຸກຄົນ. ແຕ່ວ່າເລື່ອງເຂົ້າສາວສຸກບໍ່ໄດ້ ສາວສຸກກະບໍ່ໄດ້ໃຫ້ກິນດອກ ແຕ່ວ່າເລື່ອງອາຫານນະ ຄັນວ່ານັ້ນນະ ສາວສຸກກະຊິໄປສອນໃຫ້ ແຕ່ວ່າເຂົ້າກິນກະມັນກະບໍ່ຫຼາຍທຸກຄົນ. ແມ່ນ ແຕ່ວ່າໄດ້ກິນຢູ່ ແຕ່ມັນບໍ່ຫຼາຍ ເພາະວ່າຊ່ວງນີ້ສາວສຸກກະເຂົ້າກິນກະບໍ່ມີທຸກຄົນ ແຕ່ວ່າບໍ່ມີເງິນຊິຊື້ນະ. ຜູ້ໃດໃຈດີກະຊື້ໃຫ້ສາວສຸກເຂົ້າສານແດ່ເດີ ເພາະວ່າສາວສຸກຊ່ວງນີ້ນະ ກະບໍ່ມີເຂົ້າຊິກິນແລ້ວທຸກຄົນ ເພາະວ່າຝົນຕົກຕະຫຼອດນະທຸກຄົນ. ສາວສຸກກະບໍ່ຮູ້ວ່າຊິເຮັດແນວໃດທຸກຄົນ. ຄັນວ່າເຮົາມີເງິນເຮົາຊື້ເຂົ້າກິນກະໄຄແນ່ ແຕ່ວ່າຄັນມີເງິນນະ ເຮົາຊື້ເຂົ້າສານແບບແພງນະ ຊື້ເຂົ້າເຈົ້າກະໄດ້ທຸກຄົນ ຖ້າມີເງິນນະ ແຕ່ວ່າບໍ່ມີເງິນຊ່ວງນີ້ນະ ກະເລີຍວ່າຊິອົດເຂົ້າແລ້ວທຸກຄົນ. ອັນນັ້ນ ໃຫ້ທຸກຄົນແບບນັ້ນນະ ແບບບໍ່ຮູ້ວ່າມັນຊິເປັນແນວໃດວ່າ ເພ ນໃດນະ ພາສາລາວນະ ເວົ້າກໍບໍ່ຄ່ອຍຖືກ ບາງເທື່ອກໍຖືກ ບາງເທື່ອກໍບໍ່ໄດ້ຖືກເລີຍທຸກຄົນ. ຕອນນີ້ສາວສຸກກະຊິພາ FC ທຸກຄົນໄປເບິ່ງແບ້ສຸກເດີ ເພາະວ່າຝົນຕົກນະ ສາວສຸກກະຊິປ່ອຍແບ້ສຸກເດີທຸກຄົນ. ສາວສຸກກະຊິພາ FC ທຸກຄົນໄປເບິ່ງແບ້ສຸກເດີ ເພາະວ່າສາວສຸກກະຊິປ່ອຍທຸກຄົນ ເພາະວ່າຝົນຕົກຫັ້ນນະ ແບ້ບໍ່ມັກຢູ່ໃນຝົນຕົກທຸກຄົນ ເພາະວ່າແບ້ບໍ່ມັກ ກໍເລີຍວ່າສາວສຸກກະຊິພາ FC ທຸກຄົນໄປເບິ່ງນຳກັນ. ອັນນີ້ສາວສຸກກະຊິພາ FC ທຸກຄົນໄປເບິ່ງແບ້ສຸກ ເພາະວ່າຝົນຕົກຕະຫຼອດທຸກຄົນ. ແບ້ສາວສຸກກໍບໍ່ມັກ ເບິ່ງທຸກຄົນຢູ່ພຸ້ນເຫັນບໍ່? ທຸກຄົນ ມັນລົມແຮງເລີຍທຸກຄົນ. ສາວສຸກກະຄືເປັນຕາຢ້ານທຸກຄົນ ຢູ່ຄົນດຽວຫັ້ນນະ. ຕອນນີ້ສາວສຸກກະຊິໄປເບິ່ງແບ້ກ່ອນທຸກຄົນ ຊິປ່ອຍແບ້ສາວສຸກກ່ອນທຸກຄົນ. ຈັ່ງໃດກໍມາເບິ່ງນຳກັນເດີທຸກຄົນ. ປ້າດ ທຸກຄົນ ເພາະວ່າຝົນຕົກນະທຸກຄົນ. ເບິ່ງ ມັນ ໃນເຮືອນສາວສຸກມັນລື່ນໃຫ້ທຸກຄົນ. ເບິ່ງແບ້ສາວສຸກທຸກຄົນ ກໍບໍ່ມັກ ມັນກໍບໍ່ມັກອັນນັ້ນທຸກຄົນ. ແບ້ສາວສຸກ ປ້າ ມັນບໍ່ມັກຝົນຕົກນະທຸກຄົນ. ປ້າ ມັນຊິປຽກໂທລະສັບ ເຫັນບໍ່ທຸກຄົນ ມັນຮ້ອງເດ້ ເພາະວ່າແບ້ມັນບໍ່ມັກຝົນຕົກນະທຸກຄົນ. ເຫັນບໍ່? ເບິ່ງທຸກຄົນ ບັນຍາກາດຝົນຕົກແລ້ວບັດນີ້ ເບິ່ງນ້ຳທຸກຄົນ ເຫັນບໍ່? ຢູ່ພຸ້ນ ຢູ່ເຮືອນເຊລະນ້ອງ ນີ້ທຸກຄົນ. ສາວສຸກກະຊິປ່ອຍແບ້ສາວສຸກກ່ອນທຸກຄົນ. ເຫັນບໍ່ທຸກຄົນ? ແບ້ສາວສຸກກະສອງໂຕທຸກຄົນ ປ່ອຍ ປ່ອຍແບ້. ບໍ່ມັກບໍ່? ທຸກຄົນເອີຍ ຕອນນີ້ກະຊິປ່ອຍແບ້ກ່ອນ. ໂອ້ຍ ຢູ່ພຸ້ນເຫັນບໍ່ທຸກຄົນ? ນ້ຳກະມັນກະຫຼາຍທຸກຄົນ. ນີ້ເຫັນບໍ່ທຸກຄົນ? ຝົນຕົກ. ກິນແຖວນີ້ເດີ ຢ່າໄປໃສເດີ. ສາວສຸກກໍຣີວິວໃຫ້ FC ທຸກຄົນ. ຕອນນີ້ກໍສາວສຸກກໍຊິຂຶ້ນຢູ່ເຮືອນກ່ອນທຸກຄົນ. ເບິ່ງເຮືອນສາວສຸກ ເຫັນບໍ່ທຸກຄົນ? ປະມານນີ້ແຫຼະທຸກຄົນ. ບາງຄົນກໍຫົວຕະຫຼອດທຸກຄົນ ເພາະວ່າເຫັນເຮືອນສາວສຸກ ເພາະວ່າມັນກໍຊິຕົກແລ້ວທຸກຄົນ. ບາງຄົນກໍຖາມວ່າ ສາວສຸກ ເຈົ້າບໍ່ໄດ້ບອກບໍ່ ອີ່ພໍ່ເຈົ້າບໍ່ໄດ້ໃຫ້ເຮັດບໍ່ເຮືອນໃໝ່ນະ? ກະຢາກເຮັດຄືກັນທຸກຄົນ ແຕ່ເບິ່ງ ເຮົາບໍ່ມີເງິນເດ້ ເຮົາຊິເຮັດແນວໃດທຸກຄົນ? ເບິ່ງເຮືອນສາວສຸກເນາະ ທຸກຄົນ. ສາວສຸກເປັນຄົນທຸກຄົນຍາກຄົນລຳບາກທຸກຄົນ ສູ້ຊີວິດທຳມະດາທຸກຄົນ ເປັນຄົນທຳມະດາ ສາວສຸກນະ. ແຕ່ວ່າສາວສຸກກະບໍ່ຢ້ານ ບໍ່ຢ້ານວ່າລຳບາກທຸກຄົນ ເພາະວ່າສາວສຸກກະເຄີຍລຳບາກຢູ່ແລ້ວ ແຕ່ວ່າຕອນນີ້ສາວສຸກກະສູ້ທຸກຄົນ ແບບເຖິງກະຊິເຮົາທຸກ ເຖິງເຮົາບໍ່ມີເຂົ້າຊິກິນ ຫຼືວ່າເຮົາບໍ່ມີເຮືອນຊິຢູ່ ກະເຮົາກະຍັງມີພໍ່ແມ່ ເຮົາກະຍັງຢູ່ໄດ້ຢູ່ທຸກຄົນ. ຖ້າຜູ້ໃດໃຈດີກະກຳລັງໃຈເດີ ກະອຸດໜູນໃຫ້ສາວສຸກແດ່ທຸກຄົນ. ເຫັນບໍ່ ຕອນນີ້ສາວສຸກກະໄປເບິ່ງແບ້ແລ້ວທຸກຄົນ ປ່ອຍແບ້ກ່ອນທຸກຄົນ ເພາະວ່າຝົນຕົກນະ ໃຫ້ແບ້ກິນແຖວເຮືອນສາວສຸກ ແຖວບ້ານສາວສຸກແລ້ວທຸກຄົນ ບໍ່ໃຫ້ແບ້ໄປໃສທຸກຄົນ. ແບບບາງຄົນກໍຖາມວ່າເປັນຫຍັງຕິບເຂົ້າສາວສຸກຄືໃຫຍ່ ແຕ່ວ່າເຂົ້າຄືບໍ່ຫຼາຍໃສນະ ແບບສາວສຸກກໍບໍ່ມີເຂົ້າຊິແມ່ນ ແບບບໍ່ຄ່ອຍມີເຂົ້າກິນນະ. ສາວສຸກເອງທຸກຄົນ ເປີດແບບນີ້ເລີຍ ເປີດແບບນີ້ເລີຍທຸກຄົນ. ແມວນອນແຫຼະ ເຫັນບໍ່ທຸກຄົນ? ຫ້ອງນອນສາວສຸກກະປະມານສ່ຳນີ້ທຸກຄົນ. ສາວສຸກກະບໍ່ມີຫ້ອງນອນໃຫຍ່ໆ. ຕອນນີ້ສາວສຸກກະບໍ່ໄດ້ສະບາຍທຸກຄົນ ເພາະວ່າ ແຕ່ວ່າສາວສຸກກະປ່ອຍຄລິບ ແຕ່ວ່າຖ່າຍຄລິບໃຫ້ FC ທຸກຄົນ ເພາະວ່າຄວາມສາວສຸກມັກຖ່າຍຄລິບແລ້ວທຸກຄົນ ເພາະວ່າມັກຖ່າຍຄລິບ ຈຳເປັນ ຢ້ານບໍ່ໄດ້ຄລິບນະ ບໍ່ສະບາຍກະ ຖ້າຍັງຖ່າຍຄລິບ ຍັງຈະໃຫ້ FC ສະບາຍກະຖ່າຍໃຫ້ FC ທຸກຄົນຫັ້ນແຫຼະ. ສາວສຸກະຫາແຕ່ກິນຢາແລ້ວທຸກຄົນ ກິນຢາຊານານະ. ຕອນນີ້ກະໝົດແລ້ວທຸກຄົນ ສາວສຸກ ໝົດແລ້ວ ສາວສຸກກິນທຸກຄົນ ບໍ່ມີເງິນຊິຊື້ຕໍ່ອີກທຸກຄົນ ເພາະວ່າສາວສຸກກະບໍ່ສະບາຍຫຼາຍວັນແລ້ວທຸກຄົນ ອາດຈະເປັນເດືອນແລ້ວທຸກຄົນ ແຕ່ວ່າສາວສຸກກະແບບມັນວິນຫົວຫັ້ນນະ ບາງເທື່ອກະບໍ່ໄດ້ຖ່າຍໃຫ້ FC ທຸກຄົນເລີຍຄລິບຫັ້ນນະ ແຕ່ວ່າສາວສຸກກະປ່ອຍຄລິບແບບປ່ອຍໃຫ້ ຢາກໃຫ້ປ່ອຍດຸໆຕະຫຼອດຫັ້ນນະ ຢາກໃຫ້ FC ທຸກຄົນເບິ່ງຕະຫຼອດຫັ້ນນະ ຄລິບສາວສຸກນະ ບໍ່ໃຫ້ຂາດເລີຍ ແຕ່ວ່າຄັນວ່າສາວສຸກກະບໍ່ໄຫວຫັ້ນນະ ສາວສຸກກະຂາດແຫຼະຄລິບທຸກຄົນ ແຕ່ວ່າສຳລັບສາວສຸກນະ ແບບບໍ່ສະບາຍ ຄັນວ່າລຸກໄດ້ເນາະທຸກຄົນ ບໍ່ສະບາຍຄັນວ່າລຸກໄດ້ ເພາະວ່າເຮົາຕັ້ງໃຈຢາກຖ່າຍຄລິບຫັ້ນນະ ສ່ວນສາວສຸກມັກຖ່າຍຄລິບນະທຸກຄົນ ມັນຫາຍໆແລ້ວ ສາວສຸກກະຈັບໂທລະສັບກະມັກຖ່າຍຄລິບຫັ້ນນະ ອະທິບາຍໃຫ້ FC ທຸກຄົນຫັ້ນ ແຕ່ວ່າສາວສຸກກະບໍ່ຮູ້ວ່າຊ່ວງນີ້ຝົນຕົກຕະຫຼອດວ່າຊິອະທິບາຍອີ່ຫຍັງກັບທຸກຄົນ ເພາະວ່າອອກໄປໃສບໍ່ໄດ້ຫັ້ນນະ ມີແຕ່ຢູ່ເຮືອນ ອະທິບາຍໃຫ້ FC ທຸກຄົນຢູ່ເຮືອນຫັ້ນແຫຼະ ເອີ ທຸກຄົນ ສ່ວນຄົນອື່ນຫັ້ນນະ ແບບເຂົາບໍ່ຮູ້ນະ ອີ່ແມ່ສາວສຸກກະອອກຊື້ຢາແລ້ວທຸກຄົນ ອີ່ແມ່ສາວສຸກ ແລ້ວກະເອື້ອຍສາວສຸກ ເພາະວ່າສາວສຸກກະຊິອອກຄືກັນ ແຕ່ວ່າອີ່ແມ່ສາວສຸກກະຫ້າມ ເພາະວ່າ ຫ້າມ ເພາະວ່າສາວສຸກກະບໍ່ສະບາຍຫັ້ນນະທຸກຄົນ ບໍ່ສະບາຍກະເລີຍວ່າ ເອີ ເຈົ້າຢູ່ເຮືອນກະໄດ້ລູກ ເຈົ້າບໍ່ຕ້ອງໄປ ເພາະວ່າເຈົ້າຍັງບໍ່ດີຂຶ້ນຫັ້ນນະ ຍັງບໍ່ດີຂຶ້ນຫັ້ນນະ ຍັງສະບາຍຢູ່ ກະເລີຍວ່າຍັງເປັນໄຂ້ຫັ້ນນະທຸກຄົນ ກະເລີຍວ່າໃຫ້ສາວສຸກຢູ່ເຮືອນ ແລ້ວກະເຝົ້າເຮືອນຫັ້ນນະ ເພາະວ່າບໍ່ມີຄົນຢູ່ນຳຫຼານສາວສຸກນະ ເອີ ສາວສຸກຢູ່ກັບຫຼານສາວສຸກນະທຸກຄົນ. ຫຼານສາວສຸກກະນອນແລ້ວ ເພາະວ່າບໍ່ມີຄົນ ເພາະວ່າຊ່ວງນີ້ກະຝົນຕົກຕະຫຼອດ ນ້ຳຫຼາຍ ກະເລີຍວ່າບໍ່ໃຫ້ປະຫຼານຄົນດຽວ ຢ້ານເຂົາໄປຫຼິ້ນນ້ຳນະ ນ້ຳຊ່ວງນີ້ມັນກະໃຫຍ່ ກະເລີຍວ່າສາວສຸກກະບໍ່ສະບາຍ ບໍ່ໃຫ້ຫຼານສາວສຸກລົງຈາກເຮືອນເລີຍນະ. ສາວສຸກວ່າ ເຈົ້າຢ່າລົງຈາກເຮືອນເດີ ເຈົ້າຢ່າໄປໃສນະ ຢູ່ເຮືອນນັ້ນແຫຼະ ເພາະວ່າເວລາເຈົ້າໄປເບິ່ງນ້ຳນະ ສາວສຸກກະບໍ່ຮູ້ນະ ເພາະວ່າສາວສຸກກະເປັນໄຂ້ທຸກຄົນ ບໍ່ສະບາຍ ກະເລີຍວ່າ ເພິ່ນກະບອກ ເຈົ້າຢ່າໄປໃສເດີ ຄັນເຈົ້າໄປຢູ່ຫັ້ນນະ ຂ້ອຍບໍ່ຮູ້ເດ້ ເພາະວ່າຂ້ອຍບໍ່ສະບາຍຄືກັນນະ ເຈົ້າຍັງເດັກ ເຈົ້າຢ່າໄປເດີ ເລີຍວ່າລາວກະນອນທຸກຄົນ ຫຼານສາວສຸກກະນອນເດ້ ນອນ ຂ້ອຍວ່ານອນກະດີແລ້ວ ເຈົ້າບໍ່ຕ້ອງໄປ ເຈົ້າບໍ່ຕ້ອງໄປໃສ ເພາະວ່າບໍ່ມີຄົນຊິ ບໍ່ມີໃຜເດ້ຊິຫ້າມເຈົ້າເດ້ ຄັນເຈົ້າຫຼິ້ນນ້ຳນະ ມີແຕ່ຄົນ ແບບບາງຄົນກະເປັນຄົນດີນະ ກະເຂົາບໍ່ໃຫ້ຫຼິ້ນ ບາງຄົນກະບໍ່ດີນະ ກະໃຫ້ປ່ອຍເລີຍນະ. ບໍ່ສະບາຍກະອົດເອົາທຸກຄົນ ແຕ່ວ່າອົດເອົາ ແຕ່ວ່າອອກເຮັດວຽກເຮັດງານກະບໍ່ໄດ້ທຸກຄົນ ເຮັດວຽກໜັກກະບໍ່ໄດ້ ເພາະວ່າບໍ່ສະບາຍນະ. ຄັນວ່າຫາຍແລ້ວ ຮູ້ສຶກຢາກຫາຍໄວໆທຸກຄົນ ຢາກຫາຍແບບບໍ່ໃຫ້ເຈັບຕະຫຼອດທຸກຄົນ. ຊ່ວງນີ້ມັນກະເຈັບຕະຫຼອດ ຫົວສາວສຸກນະ ມັນກະບໍ່ສະບາຍຕະຫຼອດ. ສາວສຸກກະບໍ່ຄ່ອຍອອກໄຮ່ ບາງເທື່ອກະອອກໄຮ່ທຸກຄົນ. ສາວສຸກ ບາງມື້ກະສາວສຸກໄປຊ່ອຍອີ່ແມ່ ບາງມື້ກະສາວສຸກບໍ່ໄດ້ຊ່ອຍ ເພາະວ່າສາວສຸກກະບໍ່ສະບາຍ ກະເລີຍວ່າມັນກະ ຄັນວ່າຕອນນີ້ສາວສຸກກະຢູ່ເຮືອນຢູ່ຊານທຸກຄົນ ບາງຄົນກະຖາມວ່າເປັນຫຍັງສາວສຸກເວົ້າຄືຄ່ອຍແທ້ ເພາະວ່າມັກເບິ່ງຢູ່ ແຕ່ວ່າສາວສຸກ ເວລາສາວສຸກເວົ້າຄ່ອຍ ສາວສຸກກະເວົ້າແຮງຄືກັນເດ້ທຸກຄົນ ແຕ່ວ່າມັນກະບໍ່ໄດ້ທຸ່ມປານໃດກັບສາວສຸກນະ. ສາວສຸກກະເວົ້າຈົນຊິເຈັບຄໍທຸກຄົນ ແຕ່ວ່າມັນບໍ່ໄດ້ທຸ່ມ ມັນບໍ່ໄດ້ທຸ່ມເລີຍທຸກຄົນ ສາວສຸກ. ບາງເທື່ອກະເຮົາເວົ້າແບບເຮົາເວົ້າສັ້ນໆ ມັນກະຈຸ ມັນກະທຸ່ມ ມັນກະເວົ້າແບບຄືແຮງ. ບາງເທື່ອກະມັນກະບໍ່ດີນະ ມັນເຮັດບໍ່ດີນະ ມັນກະ ເຮົາເວົ້າແຮງ ມັນກະເຮັດແບບເຮົາເວົ້າຄ່ອຍທຸກຄົນ. ເລີຍວ່າສາວສຸກກະບໍ່ຮູ້ວ່າຊິເຮັດ ຮັດແນວໃດທຸກຄົນ ໃຫ້ FC ທຸກຄົນຟັງສຽງສາວສຸກນະ ໃຫ້ແຈ້ງທຸກຄົນ. ຄັນວ່າສາວສຸກ ອັນນັ້ນ ສາວສຸກກໍບໍ່ຮູ້ກັນວ່າຊິເວົ້າແນວໃດ ແຕ່ແບບຕົກຕະຫຼອດເລີຍທຸກຄົນ. ນີ້ກໍຄືໝູ່ບ້ານສາວສຸກເອງທຸກຄົນ ກໍປະມານນີ້ທຸກຄົນ. ຊາວລາວບ້ານ ຊາວລາວ ທຸກຄົນ ບາງຄົນກໍຖາມ ເປັນຫຍັງສາວສຸກມັກບໍ່ຜູ້ບ່າວໄທ ຜູ້ບ່າວຝັ່ງໄທ? ສາວສຸກ ຜູ້ບ່າວລຸ້ນໃດກໍມັກເບິດ ແຕ່ວ່າເຮົາຕ້ອງເຂົ້າໃຈກັນ ຫຼືວ່າເຮົາຕ້ອງຮູ້ຈັກກັນດີ ຫຼືວ່າຄັນວ່າ ອັນແນວໃດເອີ້ນ ຄັນວ່າເຮົາແຊັດ ເຮົາຄຸຍກັນໄປດົນໆ ບໍ່ແມ່ນວ່າເຮົາແຊັດ ຫຼືວ່າເຮົາຄຸຍກະເປັນແຟນກັນໄດ້ ບໍ່ແມ່ນທຸກຄົນ. ເຮົາບໍ່ໄດ້ເປັນແຟນກັນ ເຮົາເປັນພີ່ນ້ອງກໍໄດ້ທຸກຄົນ. ເຮົາເປັນພີ່ນ້ອງກໍໄດ້. ເອົາທຸກຄົນ ຕອນນີ້ກໍສາວສຸກກະບໍ່ມີຫຍັງຫຼາຍທຸກຄົນ. ຄລິບນີ້ກໍຈົບເທົ່ານີ້ກ່ອນເດີ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ກໍຝາກກົດໄລ ກົດແຊ ຝາກຕິດຕາມເດີ. ຝາກກຳລັງໃຈໃຫ້ສາວສຸກເຮັດຄລິບຕໍ່ໄປເດີທຸກຄົນ. ບາຍບາຍ.